ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ກະວັນທີ 25 ມິຖຸນາຍົນ 2569 ເນາະທຸກຄົນ. ຫຼັງຈາກທີ່ໄປທ່ຽວ ໄປເລາະທ່ຽວມາແລ້ວເນາະ, ຕອນນີ້ເຮົາກະໄດ້ວຽກໄດ້ງານເນາະທຸກຄົນ, ມີວຽກມີງານ. ເຖົ້າແກ່ໂທມາເນາະ, ເຮົາກະຊິໄດ້ອອກໄປຫາເອົາເຂົ້າ. ທີ່ຈິງແລ້ວກະໄປແຕ່ມື້ວານນີ້ແຫຼະ, ມື້ນີ້ຊິເອົາລົດເຂົ້າບ້ານເນາະ. ມື້ນີ້ບ່າວກຸ້ງເອົາລົດເຂົ້າບ້ານ ແລ້ວກະຈະພາກັນໄປເອົາເຂົ້າຢູ່ທີ່ອຳເພີຈະເລີນສິນເນາະ, ຈັງຫວັດສະກົນນະຄອນນີ້ແຫຼະທຸກຄົນ. ໂອ້ ແດດຫາກະອອກທຸກຄົນ. 6 ໂມງເຊົ້າ 6 ໂມງເຄິ່ງເນາະຕອນນີ້. ໄປ ລຸຍ ມີວຽກແລ້ວກະໄປຫາເຮັດວຽກເຮັດງານ. ໂອ້ ປາດ ແດດຈ້າແທ້ມື້ນີ້. ນັ້ນນະ ນີ້ມຸມໜ້າບ້ານທຸກຄົນ ກະເປັນສາລາປະຊາຄົມເນາະ ບ້ານທຸ່ງສະຫວັນນີ້ແຫຼະ. ໄປ ໄປຫາເຮັດງານນຳກັນ. ໄດ້ ເຫັນບໍ່ນີ້? ໄປ ກຳລັງອອກຈາກບ້ານ ຫາງານທຳ ຫຼັງຈາກທີ່ຢຸດມາຫຼາຍມື້ຫຼາຍເວັນ. ເດືອນນີ້ຫາກະໄດ້ແລ່ນຫ້າຫົກທ່ຽວນີ້ແຫຼະ ເດືອນມິຖຸນາເນາະ. ທ່ຽວນີ້ລະທ່ຽວທີຫົກ ກຳລັງຊິໄປ. ປາດໂທ້ ແດດເອົາເລື່ອງເລີຍ. ພຽງແດດນີ້ບໍ່ຕ້ອງເວົ້າເລີຍລະ. ເບິ່ງ ໂອ້ ມີບ່ອນຈອດບໍ່ວະ? ມີບ່ອນຈອດ. ຮອດພິກັດ ພິກັດຊື້ແນວກິນແລ້ວທຸກຄົນ. ປາດໂທ້ ເມົາທາງເລີຍ. ຂໍອະນຸຍາດຈອດກ່ອນເດີ ເຈ້ແຕນ ເຈ້ແຕນ. ໄປຫາຊື້ແນວກິນ. ໂອ້ ແດດຮ້ອນ. ໄປ ເຂົາຊິດ່າແມ່. ຫາເລືອກເອົາ ຊິກິນຫຍັງ. ໂອ້ ແດດແຕ່ເຊົ້າແຕ່ສຽວ. ໂອ້ ເອົາ ໃສລະ? ນີ້ ຫ້ອຍສີດສະເປຂາວຫຼາຍຢູ່ນີ້. ໄປແລ້ວບໍ່ຫຼັກຖານ? ໂອ້ ຟວງຟັງພຸ້ນ. ນີ້ເດ ແດງຈັ່ງຄືນີ້. ບໍ່ແມ່ນ ທຳໄມລົດນັ້ນແມ່ນ ນັ້ນແມ່ນບໍ່ນະ? ວ່າຄືເປັນຊັ້ນ. ນີ້ແມ່ນຕົວະ ຕາແຕກ ຕາແຕກ. ນີ້ຄັນນີ້ ເອີ ໄດ້ແລ້ວແນວກິນ. ວ່າຊິເອົາກະດູກຄາງ ບໍ່ມີເບິດ. ໄດ້ລິ້ນສອງອັນ ລິ້ນໝູ. ມາເຍາະໆ ເຍະໆ ຊິເບຣກ ບໍ່ເບຣກ. ຕອນນີ້ກະເວລາ 7 ໂມງ 45 ນາທີ. ນີ້ໃຄສະອອງມາພີ້ເບິ່ງພີ້ ເນາະ. ແຖວນີ້ເຮົາບໍ່ເຄີຍຊື້ຈັກເທື່ອ ບໍ່ເຄີຍມາຫາເບິ່ງ. ມື້ໜ້າເຮົາລອງ ຄັນເຮົາໄດ້ມາທາງນີ້ອີກ ລອງປ່ຽນມາເບິ່ງອັນເຈາະໆ ແຈະໆ ນຳມື້ນີ້. ຊື້ແນວກິນຄາບລະ 100 ກວ່າ. ແມ່ນ ຊັ້ນກະບໍ່ອີ່ມເນາະ ເຈົ້າ 50 ບາດກະບໍ່ອີ່ມ ບວກນ້ຳ ຂຶ້ນເບິດ ຄ່າແຮງກໍຂຶ້ນ ມີແຕ່ລົດ ຫາກິນຍາກ. 140 ເລີຍເດ້. ຈັ່ງຊັ້ນແຫຼະ ນີ້ຊິຄ່ຳບາດ. ໄປທຸກຄົນ ຈັ່ງໃດກະຫາຢູ່ຫາກິນເນາະ ແພງກະໄດ້ຊື້ກິນຄືເກົ່າຫັ້ນລະ. ນ້ຳມູກນ້ຳມັນເຕີມເມືອອີກ ກໍ 200-300 ກິນອີກ. 500 ໄດ້ສອງມື້ນ້ຳມັນ ແຕ່ລົດກະບະ ໂຮງຮຽນອັນນັ້ນນີ້ ຕົກໄປກຽບມື້ລະ 600-700 ແລ້ວ ຊິເຫຼືອຈັ່ງໃດ ຄ່າແຮງເສຍລະມັນ. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າແລ້ວເນາະ. ຕອນນີ້ກະເວລາ 2 ໂມງ 5 ນາທີ. ຂາກິນເຂົ້າທຸກຄົນ ກິນເຂົ້າແລ້ວກະມາຮອດບ່ອນຊິຕັກເຂົ້າແລ້ວ ເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ຮອດແລ້ວລຽບຮ້ອຍ ມາຕັກເຂົ້າເຈົ້າ. ນີ້ກະແຄບໆ ເນາະ ບ່ອນເພິ່ນ ອັນນີ້ບ່ອນສາງເພິ່ນນະ ເອີ້ນວ່າສາງບໍ່ນີ້? ພື້ນທີ່ຊ່ຳນີ້. ຕອນ ນີ້ກຳລັງສັ່ງລົດເນາະ. ເອົາ ໄດ້ຖອດຕິ? ໄດ້ຖອດສັ່ງ. ອໍ ປົກກະຕິບໍ່ໄດ້ຖອດສັ່ງນະ ມາມື້ນີ້ເປັນຫຍັງຄືໄດ້ຖອດສັ່ງ ຖອດແມ່ຖອດລູກ. ເອົາ ທຸກຄົນເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ເອົາ ທຸກຄົນ ຕອນນີ້ກະເວລາ 2 ໂມງເທົ່າໃດ 2 ໂມງ 46 ນາທີເນາະ ຫາກະຊິຕັກເຂົ້າ ກຳລັງຕັກເຂົ້າຂຶ້ນລົດ ໂດນລັດຄິວ ເພິ່ນໄປຕັກແກບ ແກບອີ່ຫຍັງເກາະຫັ້ນນະ ແກບດຳ ແກບດຳນັ້ນລະ ໄປຂາຍ. ເຮົາມາຮອດກ່ອນໃຫ້ເບິ່ງ ແກບດຳປື້ໆ ພຸ້ນນະ ບໍ່ຄ່ອຍເຫັນດອກ ນີ້ ເຫັນດອກ ຮົກ ຮົກອີ່ຫຼີ ທາງນີ້ຈັກອີ່ຫຍັງຢູ່ ຮົກແລ້ວກະນ້ອຍເນາະ. ໄດ້ແຕ່ໂຕແມ່ແຫຼະເນາະທຸກຄົນ ຕັກໃສ່ແມ່ແລ້ວກະໂຕລູກກະຊິເລາະເກັບເຂົ້າມື້ນີ້. ໂອ້ຍ ມ່ວນກຸບ ສອງສາມບ່ອນພຸ້ນລະ ຊິໄປເກັບຢູ່ໃສແດ່ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ໂອ້ ລົມໄງທວນໆ. ທຸກຄົນ ຕອນນີ້ກະຕັກແລ້ວລຽບຮ້ອຍ ກຳລັງຈະເອົາມາສັ່ງເນາະ ແລ້ວໃນເວລາ 3 ໂມງ 33 ນາທີ ຖອຍມາສັ່ງລົດ ໄດ້ແຕ່ໂຕແມ່ ໄດ້ຕາມນ້ຳໜັກບໍ່ບຸ ໄດ້ຖອດຢູ່ບໍ່? ຫື? ໄດ້ຖອດສັ່ງຢູ່ບໍ່? ຄືເກົ່າຫັ້ນແຫຼະ ຖອດຄືເກົ່າຕິ. ສົວຊິແລ້ວ ທ່ອນໜຶ່ງເປັນຊົ່ວໂມງກວ່າ. ໄປທຳງານ ເຂົ້າລົດ. ຕັກຢູ່ນີ້ແລ້ວກະຊິໄປເກັບເຂົ້າຢູ່ທີ່ໜອງຫຼວງເນາະທຸກຄົນ ຕຳບົນໜອງຫຼວງນັ້ນແຫຼະເນາະ ສາງເຂົ້າຢູ່ໜອງຫຼວງ. ຕັກຢູ່ໜອງຫຼວງແລ້ວກະຊິໄປຫາຕັກຕື່ມຢູ່ໄຊວານເນາະ ໄຊວານພືດຜົນຫັ້ນລະ. ເກັບສາມບ່ອນມື້ນີ້ ໂອ້ຍ ມ່ວນກຸບເລີຍພີ່ນ້ອງເອີຍ. ຈັກຕັນ ບໍ່ທັນໄດ້ສັ່ງຕິ ເພາະວ່າລົດຍັງຫາກະຖອດ. ກົດສາມຫຼ່ຽມລົງໃຫ້ນະ ກົດສາມຫຼ່ຽມໃຫ້ນະ ປົມລົງຊື່. ອ່ະ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ບໍ່ມີ ຖາມເຂົາບອກມາລົງບໍ່? ເທດສະບານຕຳບົນໜອງຫຼວງ ໄປ ຖົງສີນ້ຳເງິນນີ້ລະເຂົ້າລະ. ເອົາ ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າແລ້ວເປັນທີ່ລຽບຮ້ອຍ. ຕອນນີ້ເວລາ 4 ໂມງ 18 ນາທີເນາະ 10 ໂມງ 18 ນາທີ. ໂອ້ ແດດຄັກແດດແນ່ພີ່ນ້ອງເອີຍ. ຄັນໃສ່ລູກເຕັມແລ້ວໄຄຢູ່ເນາະ ເຖາະຈອດອອກໄວ້ຂ້າງນອກເນາະ ເອົາແຕ່ແມ່ເຂົ້າມາຕັກ. ອັນນີ້ເພິ່ນໃສ່ແມ່ເຕັມ ລູກບໍ່ເຕັມ. ຈອດຖ້າ. ເອົາ ທຸກຄົນ ດຽວຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ມາຮອດແລ້ວ ຍັງບໍ່ທັນໄດ້ສັ່ງລົດຢູ່. ຍັງບໍ່ທັນໄດ້ສັ່ງລົດເທື່ອ. ຄືແບບວ່າບໍ່ທັນໄດ້ສັ່ງລົດເທື່ອ. ພາກັນມັກບູລີຄົນອື່ນ ມັກບູລີ. ມັນມາຢູ່ໄທເປັນຈຳນວນມາກ ກໍເລີຍບໍ່ເວົ້າ. ມາຢູ່ໄທໂດນເນາະ. ໄປລະ. ທຸກຄົນ ຕອນນີ້ກະຕັກ ອັນນີ້ກະເປັນຕັກສຸດທ້າຍແລ້ວເນາະ. ຕອນນີ້ກະເວລາ 10 ໂມງ 59 ນາທີ ຈະ 5 ໂມງແລ້ວທຸກຄົນ. 4 ໂມງ 59 ຈະ 5 ໂມງແລ້ວ ເປັນຕັກສຸດທ້າຍແລ້ວທຸກຄົນເນາະ. ເພາະວ່າຢູ່ນີ້ມີເຂົ້າປະມານ 7-8 ຕັນນີ້ແຫຼະ. ນັ້ນ ໄດ້ເຄິ່ງ ຫາກະໄດ້ເຄິ່ງກ່ອງ ເຄິ່ງກ່ອງລູກເນາະ ແລ້ວກະຊິໄປຕັກຢູ່ໄຊວານອີກ ໄຊວານພືດຜົນ. ເອົາເທລົງໄປ ພາກັນເຄຍຄັກເຄຍແນ່ທຸກຄົນເອີຍ ເອົາສູ່ໜ່ວຍ ບໍ່ໃຫ້ເຫຼືອແມ້ແຕ່ເມັດດຽວ. ສູ່ແຈສູ່ມຸມ. ເອົາ ເທໄປ ເທໄປ. ປາດ ຕັກສອງບ່ອນນີ້ຈົນຊິທ່ຽງເນາະ. ໄປຮອດກາລະສິນ ເອີຍ ບໍ່ແມ່ນ ຈະເລີນສິນ ໄປຮອດຈະເລີນສິນຕັ້ງແຕ່ 2 ໂມງເຊົ້າເນາະ. ຕັກສວດຊິແລ້ວຢູ່ພຸ້ນກະປະມານ 3 ໂມງ 4 ໂມງນີ້ແຫຼະ. ອອກມານີ້ ອອກມານີ້ກະຕັກ ກະ ໂອ້ ໃຊ້ເວລາດົນເຕີບ ເພາະວ່າເພິ່ນຕັກຊ້າເນາະ ໃຊ້ເວລາຫຼາຍແດ່ຈັກໜ້ອຍ. ແລ້ວລຽບຮ້ອຍ. ຫູເມືອບໍ່ນໍ ເບົາກຸງເພິ່ນກົດແຕໃສ່ ຄືບໍ່ຂະຫຍັບຂະເຢືອນລົດມາສັ່ງ. ດຽວໂທຫາເບົາກຸງກ່ອນ. ບໍ່ຫູເມືອອີ່ຫຼີທຸກຄົນ ບໍ່ແມ່ນນອນຫຼັບຄາລົດບໍ່ບຸ ເບົາກຸງກະໄດ້ ກົດແຕໃສ່ວ່າຊັ້ນ ກະບໍ່ຫູເມືອ ຈົນໂທໄປ ທັກໄປບອກເອົາລົດມາສັ່ງ ຈັ່ງຄ່ອຍຂະຫຍັບລົດມາ. ໂອ້ຍ ບໍ່ໄດ້ການເລີຍ. ໄປ ໄປ ຫາສັ່ງລົດອອກ ຟ້າວໄປ. ມື້ນີ້ກະ ໝົດມື້ນີ້ກະຊິໄດ້ທ່ຽວດຽວນີ້ລະ ເພາະວ່າເກັບຫຼາຍບ່ອນໂພດ ມີແຕ່ບ່ອນແບບວ່າຕັກຊ້າໆ ມີແຕ່ບ່ອນສາງນ້ອຍໆ ເຮັດຍາກໆ. ບ່ອນນີ້ນີ້ຖືວ່າສາງບໍ່ຄ່ອຍເຮັດຍາກປານໃດ ພື້ນທີ່ມັນຍັງກວ້າງ. ຢູ່ຈະເລີນສິນກັບຢູ່ໄຊວານີ້ແລ້ວ ມັນຍາກໆແດ່ໜ້ອຍໜຶ່ງ ເພາະວ່າບໍ່ມີບ່ອນ ພື້ນທີ່ ບໍ່ມີພື້ນທີ່ເນາະ ພື້ນທີ່ບໍ່ໃຫຍ່ປານໃດ ກະເລີຍໄດ້ໂຍກລົດຫັ້ນນະ. ເອົາ ລົງໄປຈັດການ ໄດ້ເຄິ່ງກ່ອງເທົ່ານັ້ນລະ ໄປຕື່ມບ່ອນລະນິດລະໜ້ອຍເອົາ. ເອົາ ທຸກຄົນ ຕອນນີ້ກະເວລາ 11 ໂມງ 2 ນາທີເນາະ ດຽວສາວລາວຂຶ້ນໄປຖ້າຢູ່ເທິງລົດ ແລ້ວກະສັ່ງອອກແລ້ວກະຊິພາກັນເດີນທາງໄປອຳເພີໄຊວານເນາະ. ໄປ. ພໍດີເລີຍ 3 ໂມງ. ທຸກຄົນ ຕອນນີ້ກະມາຮອດໄຊວານແລ້ວເປັນທີ່ລຽບຮ້ອຍ. ໂອ້ຍ ລົດຫ້າງເນາະ ດຽວຖາມແລ້ວວ່າມັນລົດຫ້າງບໍ່ ອັນບໍ່ລະ. ຄຸມຜ້າໄວ້ຢ່າງດີ. ໃນເວລາ 11 ໂມງ 35 ນາທີ. ໂອ້ຍ ໄດ້ທ່ຽວດຽວຄືວ່າອີ່ຫຼີເນາະ. ສີ່ໝ່ອງເນາະ. ແມ່ນ ຍັງຊິຕັກຢູ່ໜອງຫຼັກອີກ. ໂອ້ຍ ໂທມາຍັງສັ່ງຕື່ມອີກບ່ອນໜຶ່ງ ເປັນສີ່ບ່ອນ. ໝົດມື້. ແມ່ນ. ເອົາ ນອນ ນອນຖ່າຍກ່ອນ ເມື່ອຍນັ່ງແລ້ວ ນັ່ງເມື່ອຍແລ້ວ ນອນໃຫ້ກຳລັງໃຈ. ຢູ່ນີ້ຈັກຕັນກໍເພິ່ນວ່າ ແປດ ບໍ່ແມ່ນ ແປດເກົ້າຕັນ ສາມຕັນ 3 ຕັນ. ໂອ້ ຕື່ມຢູ່ໜອງຫຼັກອີກຕິ. ລົດພວງເນາະ ຊິມາຫາເກັບເຂົ້າໝ່ອງລະ 3 ຕັນ 5 ຕັນນີ້ນີ້ກໍ ໂອ້ ເລ່ປານລົດຂາຍໂອ່ງເວີຍ. ອັນ ຈ້າງລົດແຫ່ໂລດ ຫົກລໍ້ໄຄແດ່ເວີຍເນາະ ລົດພວງຄັກໆເນາະ. ບໍ່ 10 ລໍ້ກໍໄຄນະ ແມ່ມັນກໍໄຄ ອັນນີ້ລາກທັງແມ່ທັງລູກມາ ສອງໝ່ອງມາສາມໄປສີ່ອີກ ໂອ້ ເຮັດໃຫ້ເຕັມລົດ. ທ່ຽງແລ້ວ ໃກ້ຊິທ່ຽງແລ້ວ ແລ້ວຢູ່ນີ້ກໍທ່ຽງພໍດີ. ຈຳໃຈເຮັດ ບໍ່ເຮັດກໍບໍ່ໄດ້ ບໍ່ຈົ່ມກໍບໍ່ສ່ວງ ທັງຈົ່ມທັງເຮັດລະຕິ ຈົ່ມທັງເຮັດ. ໄປທຸກຄົນ ເບິ່ງ ຖ້າຈອດລົດ ເອົາ ສີອາບນ້ຳຢາຢ່າງດີເດ້ບັດນີ້. ທຳມະດາລະ ເຮັດຕາມຄຳສັ່ງນະ. ເຂົ້າທີ່ຊິມາເອົາ ອ້ອຍເຍາະຢູ່ທາງໃນ ຍາກງ່າຍກໍໄດ້ເຮັດ. ເປັກຊະແມ່ ຢາກອາຍຸຍືນ. ເອົາ ເລີ່ມຕັກ ຊິແລ້ວຍາມໃດນໍ ອັນເຂົ້າ 3 ຕັນນີ້ ເພິ່ນນະ. ໂອ້ໂຫ ຊົ່ວຊິໄດ້ມາເທ ຖອຍຕັ້ງໄກ. ມາ ມາ ພໍ່ໃຫຍ່ ຟ້າວຕັກ ຂ້ອຍຫິວເຂົ້າແລ້ວ. ຂ້ອຍຢາກກິນເຂົ້າແລ້ວ. ໂອ້ຍ ນະ ຕັ້ງລຳວ່າຊັ້ນ. ແມ່ນ ໄປຈົນຮອດສະຫວ່າງພຸ້ນ ຍັງກັບມາຕັກໃສ່ບ້ານ ພຸ້ນນະ ໃສ່ລູກມັນຕັ້ງໄກພຸ້ນ. ໂອ້ ຢ່າດາດລົດຂ້ອຍເດີ. ຂ້ອຍຢາກກົດກະຈົກລົງມັນນະນີ້ ມັນໄງ ມາ. ໂອ້ຍ ຄົນຈົນຄໍງ່ຽງ ຄໍອຽງເນາະ. ມາ ມາ ໂອ້ ເຮັດງານໜັກເນາະເຈົ້າ. ເຂົ້າ 3 ຕັນກະຊິປະມານ 3 ຊົ່ວໂມງນີ້ລະ ຊົ່ວໂມງລະຕັນ. ໄປ ຖອຍໄປ. ນັ້ນ ເບິ່ງດູ ຖອຍຈົນສຸດເຂດແດນອີ່ຫຼີນະ ອັນນັ້ນ. ມັນບໍ່ໄດ້ຫຍັງແລ້ວ ກໍເບິດນຳນ້ຳມັນລົດນີ້ແຫຼະ. ໄປ ໄປ ນັ້ນ ຄ່ອຍໄປຕັ້ງໄກນັ້ນ ມອງຕັກ ເຈົ້າ. ໂອ້ຍ ພໍ່ໃຫຍ່ເອີຍ ລົດບໍ່ມີແຮງ ຫຼືຄົນບໍ່ມີແຮງວະ? ດຽວຊິແລ້ວຍາມໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ກະເວລາ 11 ໂມງ 54 ນາທີເນາະທຸກຄົນ. ຕອນນີ້ກະຕັກແລ້ວຮຽບຮ້ອຍ ເດີນທາງມາຮອດບ້ານໜອງຫຼັກ. ຕັກບໍ່ຮອດ 3 ຕັນຊ້ຳ 2 ຕັນ 800 ກິໂລນະ. ໂອ້ ຕອນນີ້ທ່ຽງ 18 ນາທີເນາະ ເຮົາກະຊິໄດ້ພັກກິນເຂົ້າທ່ຽງຄືກັນລະ. ອາຫານລິມທາງ ອໍ ຄືຄົນຫຼາຍແທ້ ກ໋ວຍຕຽວ ວ່າຊິນັ່ງກິນກ໋ວຍຕຽວ ມີແຕ່ຜູ້ບ່າວຕອນນີ້ກິນກ໋ວຍຕຽວ. ມາ ແມ່ນເພິ່ນພັກທ່ຽງບໍ່? ກະສັ່ງໄວ້ກ່ອນ ສັ່ງລົດໄວ້ຕິ? ສັ່ງລົດໄວ້ກະສັ່ງ. ບ່ອນສຸດທ້າຍແລ້ວພີ່ນ້ອງເອີຍ. ໄດ້ວຽກໄດ້ງານອີ່ຫຍັງບຸ ເລາະເກັບທົ່ວທີບທົ່ວແດນ. ເອົາ ສັ່ງລົດກ່ອນ ບໍ່ເຫັນຜູ້ໃດຈັກຄົນ. ເຂົ້າເຈົ້າ ເຂົ້າເຈົ້າ ແດດກະແດດຄັກແດດແນ່. ເອົາ ທຸກຄົນສັ່ງລົດກ່ອນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ຄັນວ່າເຂົາເຈົ້າພັກທ່ຽງ ເຂົາເຈົ້າບໍ່ຕັກໃຫ້ກະຊິໄປຫາກິນເຂົ້າເນາະ ກິນກ໋ວຍຕຽວເນາະ. ນັ້ນລະ ອາຫານຕາມສັ່ງ ເພາະວ່າອັນນີ້ເປັນສາງເຂົ້າວົງນຸລັກ ໜອງຫຼັກເນາະ ເປັນສາງເຂົ້າຂອງນ້ອງສາວ ນ້ອງສາວເຖົ້າແກ່ເນາະ ເຖົ້າແກ່ຢູ່ອຸ້ມຈານ. ທຸກຄົນ ຕອນນີ້ກະເວລາບ່າຍໂມງ 16 ນາທີເນາະທຸກຄົນ. ກິນເຂົ້າແລ້ວແລ້ວເນາະທຸກຄົນ ກິນເຂົ້າແລ້ວ ແລ້ວກະມາຕັກເນາະ. ຕອນນີ້ກຳລັງເທນ້ຳໜັກ ສາວລາວຄາແຕ່ກິນໝາກມ່ວງ ກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຕອນເຂົາເຈົ້າຕັກເນາະ. ເບິ່ງດູ ໝາກມ່ວງຜົວ ໝາກມ່ວງບ່າວກຸ້ງເດັດໃຫ້ກິນພີ່ນ້ອງ. ງາມບໍ່ລະຫັ້ນນະ ເປັນກະຕູດກະຕີດແນວນີ້ ໝາກມ່ວງຜົວເດັດສູ່ກິນ. ບໍ່ເປັນຕາແຊບຈັກເມັດ ໝາກມ່ວງແກ້ວເດ້ນີ້. ໂອ້ຍ ງຶດຫຼາຍ. ມີໄຂ່ແດ່ ແຕ່ວ່າມີຫຍັງ ໜ່ວຍນີ້ງາມຢູ່ ໜ່ວຍເມື່ອກີ້ນີ້ບໍ່ເປັນຕາ. ເບິ່ງ ກຳລັງໄປເທນ້ຳໜັກ ເປັນຈັ່ງໃດນໍ ຢ້ານນ້ຳໜັກເກີນ ເພາະວ່າເກັບຫຼາຍບ່ອນ ຢູ່ນີ້ກະ ເຮົາກະບໍ່ຮູ້ວ່າເຂົ້າເຂົາເຈົ້າມີຈັກຕັນນະ ຈະສະເລ່ຍໃສ່ກັນບໍ່ຖືກກັນນະ. ໄປ ກັບ ໄດ້ແລ້ວບໍ່? ບໍ່ໄດ້ຕື່ມຕິ? ບໍ່ ນ້ຳໜັກກໍບໍ່ພໍ ເສຍຢູ່ 500 ໂລ ບໍ່ເອົາພ້ອມ ຢ້ານກາຍ. ເມືອບາດນີ້ ປາດ ຈົນຕັ້ງແຕ່ 2 ໂມງເຊົ້າຈົນຮອດບ່າຍໂມງ ຕອນນີ້ 18 ນາທີແລ້ວ. ເມືອກັບສາງເຮົາ ໄດ້ທ່ຽວດຽວນີ້ລະ ມື້ນີ້ກໍໄດ້ ທ່ຽວຫຍຸ້ງຍາກ. ກະຊິຕັກຄ້າງ ໄດ້ຍິນເພິ່ນໂທມາວ່າ ເຖົ້າແກ່ໂທມາວ່າຊິຕັກຄ້າງໃຫ້ໄປສາລະຄາມບໍ່ມື້ອື່ນ. ໄປ ໂອ້ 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 ໝາກມ່ວງ ໝາກມ່ວງຕົກແຊວຊາບໍ່ໄດ້ມ້ຽນ. ໂອ້ຍ ຄຸມພະແຍງກ່ອນທຸກຄົນເນາະ. ເປັນຈັ່ງໃດນໍບາດນີ້ ມື້ອື່ນໄດ້ໄປມະຫາສາລະຄາມ. ດົນແລ້ວເດ້ບໍ່ໄດ້ໄປ ເພາະວ່າເດືອນມິຖຸນານີ້ເນາະ ແລ່ນງານຕອນແລກຫັ້ນໄດ້ສາມທ່ຽວ ສາມທ່ຽວແລ້ວກະເຄຍ ບາດນີ້ໄດ້ຢຸດຕັ້ງແຕ່ວັນທີ 5 ພຸ້ນລະ ຫາກະຊິໄດ້ມາແລ່ນງານມື້ວານນີ້ເນາະ ມື້ວານນີ້ວັນທີເທົ່າໃດມື້ນີ້ ມື້ນີ້ວັນທີ 25 ເນາະ ມື້ນີ້ວັນທີ 25 ຫາກະໄດ້ແລ່ນງານມື້ວັນທີ 24 ມື້ວານນີ້ໄດ້ສອງທ່ຽວເນາະ ມື້ນີ້ໄດ້ທ່ຽວໜຶ່ງ ເປັນສາມ ໂອ້ຍ ແມ່ເຈົ້າ ເຮັດຈັ່ງໃດຊິໃຊ້ເງິນເບິດເນາະ ບາດນີ້ແລ່ນງານໄດ້ດີຂະໜາດເນາະ ມື້ອື່ນເປັນທ່ຽວທີສີ່ ທຸກຄົນ ສະຫຼຸບຄືມື້ນີ້ໄດ້ເລາະເກັບສີ່ບ່ອນເນາະ ຕອນແລກວ່າສາມ ບາດນີ້ໄດ້ສີ່ບ່ອນ ແລ້ວກະເກັບແລ້ວລຽບຮ້ອຍ ຕອນນີ້ບ່າວກຸ້ງກຳລັງຂຶ້ນຄຸ້ມຜາແຍງເນາະ ເປັນຈັ່ງໃດກະຝາກກົດໄລກົດແຊເນາະ ເປັນກຳລັງໃຈໃຫ້ກັບທາງຊ່ອງສາວລາວສາວພາກອີສານນຳເດີທຸກຄົນ ດຽວຄລິບນີ້ຂໍລາທຸກຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ ສະບາຍດີ ສະບາຍດີ ຄົນບໍ່ມາ ຄົນບໍ່ມາ.